ເຄື່ອງປະຊຸມຄະນະກຳມະການຮ່ວມມືຮັກສາຄວາມສະຫງົບຮຽບຮ້ອຍຕາມຊາຍແດນລາວ-ໄທ ລະຫວ່າງແຂວງບໍລິຄຳໄຊ ສາທາລະນະລັດປະຊາທິປະໄຕປະຊາຊົນລາວ, ຈັງຫວັດບຶງການ ລາຊະອານາຈັກໄທ ຄັ້ງທີ 7 ໄດ້ຈັດຂຶ້ນຢ່າງເປັນທາງການໃນຕອນເຊົ້າຂອງວັນທີ 17 ກໍລະກົດ 2026 ຢູ່ທີ່ຫ້ອງປະຊຸມໂຮງແຮມເດີວັນ ຈັງຫວັດບຶງການ ລາຊະອານາຈັກໄທ. ຫົວໜ້າຄະນະຜູ້ແທນຝ່າຍແຂວງບໍລິຄຳໄຊ ນຳໂດຍທ່ານ ຄຳແຫວນ ປັນຍານຸວົງ ປະທານຄະນະກຳມະການປົກຄອງແຂວງ ທັງເປັນປະທານຄະນະກຳມະການຮ່ວມມືຮັກສາຄວາມສະຫງົບຮຽບຮ້ອຍຕາມຊາຍແດນລາວ-ໄທ ແຂວງບໍລິຄຳໄຊ, ຝ່າຍຈັງຫວັດບຶງການ ນຳໂດຍທ່ານ ສຸລະພົນ ຈະເລີນພູມ ຜູ້ວ່າລາຊະການຈັງຫວັດບຶງການ, ປະທານຄະນະກຳມະການຮ່ວມມືຮັກສາຄວາມສະຫງົບຮຽບຮ້ອຍຕາມຊາຍແດນໄທ-ລາວ ຈັງຫວັດບຶງການ, ມີຄະນະຜູ້ແທນສອງຝ່າຍເຂົ້າຮ່ວມ. ກອງປະຊຸມໄດ້ຮັບຟັງການທົບທວນຄືນກ່ຽວກັບການເຄື່ອນໄຫວຈັດຕັ້ງປະຕິບັດຕາມເນື້ອໃນບົດບັນທຶກກອງປະຊຸມຄະນະກຳມະການຮ່ວມມືຮັກສາຄວາມສະຫງົບຮຽບຮ້ອຍຕາມຊາຍແດນລາວ-ໄທ ລະຫວ່າງແຂວງບໍລິຄຳໄຊ ຈັງຫວັດບຶງການ ຄັ້ງທີ 6 ລະຫວ່າງວັນທີ 16 ກຸມພາ 2023 ທີ່ແຂວງບໍລິຄຳໄຊ ສາທາລະນະລັດປະຊາທິປະໄຕປະຊາຊົນລາວ, ເຊິ່ງຄະນະຜູ້ແທນທັງສອງຝ່າຍໄດ້ລາຍງານໃຫ້ກັນຊາບກ່ຽວກັບສະພາບການຮ່ວມມືລາວ-ໄທ ລະຫວ່າງແຂວງບໍລິຄຳໄຊ ຈັງຫວັດບຶງການ ເຫັນວ່າໄດ້ຮັບການຍົກລະດັບຂຶ້ນເທື່ອລະກ້າວ. ສະພາບຊາຍແດນໂດຍພື້ນຖານຍັງສືບຕໍ່ມີຄວາມສະຫງົບ ເປັນລະບຽບຮຽບຮ້ອຍດີ, ການໄປມາຫາສູ່, ການແລກປ່ຽນຊື້ຂາຍ, ການແລກປ່ຽນທາງດ້ານວັດທະນະທຳ ແລະ ທ່ອງທ່ຽວ ລະຫວ່າງປະຊາຊົນສອງຝ່າຍມີການພັດທະນາດີຂຶ້ນ. ບັນຫາທີ່ເກີດຂຶ້ນຕາມບໍລິເວນຊາຍແດນທັງສອງຝ່າຍໄດ້ຮ່ວມມືກັນແກ້ໄຂຢ່າງທັນການ. ພ້ອມກັນນັ້ນ, ຄະນະຜູ້ແທນສອງຝ່າຍໄດ້ຄົ້ນຄວ້າປະກອບຄຳຄິດຄຳເຫັນຢ່າງກົງໄປກົງມາ ເພື່ອແລກປ່ຽນເນື້ອໃນຮ່ວມກັນດ້ວຍບັນຍາກາດອັນດີ ບົນພື້ນຖານແນໃສ່ການປະກອບສ່ວນສ້າງໃຫ້ຊາຍແດນຂອງສອງປະເທດກາຍເປັນຊາຍແດນແຫ່ງສັນຕິພາບ, ສະຖຽນລະພາບ, ມິດຕະພາບ, ການຮ່ວມມື ແລະ ການພັດທະນາຮ່ວມກັນ ເພື່ອເປັນບ່ອນອີງໃຫ້ແກ່ການພົວພັນຮ່ວມມື, ແລກປ່ຽນວຽກງານຮ່ວມກັນ ລະຫວ່າງແຂວງບໍລິຄຳໄຊ ຈັງຫວັດບຶງການ. ໃນຊຸມປີຕໍ່ໜ້າ, ສອງຝ່າຍໄດ້ເຫັນດີເປັນເອກະພາບບາງເນື້ອໃນຮ່ວມກັນເຈັດວຽກຈຸດສຸມຄື ການຮັກສາຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍຕາມຊາຍແດນ, ສອງຝ່າຍເຫັນດີປະຕິບັດຕາມເນື້ອໃນບົດບັນທຶກກອງປະຊຸມຄະນະເຈົ້າແຂວງ, ຜູ້ວ່າລາຊະການຈັງຫວັດຊາຍແດນລາວ-ໄທ ຄັ້ງທີ 10 ແລະ ບົດບັນທຶກກອງປະຊຸມຄະນະກຳມາທິການຮ່ວມວ່າດ້ວຍການຮ່ວມມືທົ່ວໄປລາວ-ໄທ ບາງກອກ ລາຊະອານາຈັກໄທ. ການອຳນວຍຄວາມສະດວກ ແລະ ຄວາມປອດໄພໃນການເຂົ້າອອກເມືອງ, ການຮ່ວມມືໃນການປ້ອງກັນ ແລະ ປາບປາມຢາເສບຕິດ, ການຮ່ວມມືໃນການດຳເນີນກິດຈະການຕ່າງໆຕາມແມ່ນ້ຳຂອງ, ການສົ່ງເສີມການຮ່ວມມືດ້ານຕ່າງໆ, ການປະສານງານຮ່ວມກັນ ແລະ ການກຳນົດເວລາຂອງກອງປະຊຸມຄັ້ງຕໍ່ໄປ. ບົດບັນທຶກສະບັບນີ້ສ້າງຂຶ້ນຈຳນວນສີ່ສະບັບ, ມີສອງພາສາຄືພາສາລາວ ແລະ ພາສາໄທ. ທັງສອງພາສາລ້ວນແຕ່ມີຄວາມໝາຍ ແລະ ຄຸນຄ່າເທົ່າທຽມກັນ.